ສະບາຍດີ ສະບາຍດີ ພີ່ນ້ອງຊາວລາວທຸກຄົນ. ອັນນີ້ກໍຄືສະພາບນ້ຳປະປາຢູ່ທີ່ນະຄອນຫຼວງວຽງຈັນ ເປັນເມືອງຫຼວງຂອງປະເທດລາວ, ແຕ່ເບິ່ງນ້ຳປະປາ ຍ່ຽວໝາຍັງແຮງກວ່າ. ເປັນມາໄດ້ນີ້ 2 ອາທິດແລ້ວ ກໍຍັງບໍ່ມີການແກ້ໄຂອັນໃດເນາະ. ອັນນີ້ແຫຼະ ເປັນຫຍັງເພິ່ນຈຶ່ງວ່າເອົາຕ່າງປະເທດມາສຳປະທານໂຄງການອີ່ຫຍັງຕ່າງໆ ຢູ່ທີ່ປະເທດລາວ. ຖ້າຄົນລາວເຮັດເອງຫັ້ນນະ ຈະເປັນແບບນີ້ແຫຼະທຸກຄົນ, ບໍ່ໄດ້ມາດຕະຖານ ແຖມກະລ່າຊ້າອີກ ແລ້ວກະບໍ່ຢາກລົງທຶນຫຼາຍ. ຄົນລາວຫັ້ນ ເພິ່ນບໍ່ມີເງິນບໍ ຫຼືວ່າແນວໃດ ແລະເພິ່ນກໍບໍ່ຢາກລົງທຶນຫຼາຍ. ສະໄໝກ່ອນມັນຍັງບໍ່ໄດ້ເປັນເມືອງຫຼວງເນາະ, ບ້ານເຮືອນປະຊາຊົນມັນກໍຈະມີໜ້ອຍ. ບັດນີ້ທໍ່ນ້ຳທີ່ພວກເພິ່ນເດີນຫັ້ນນະ ມັນກໍເປັນທໍ່ນ້ຳນ້ອຍ. ແລະທີ່ນີ້ນະ ບ້ານເມືອງມັນເລີ່ມຂະຫຍາຍຕົວແລ້ວ, ມີໂຮງຈັກໂຮງງານ, ມີໂຮງແຮມ, ມີຮ້ານອາຫານ, ມີຄອນດອກຄອນໂດ, ເຈົ້າກໍຕ້ອງໄດ້ເດີນທໍ່ນ້ຳໃໝ່ເນາະ, ຕ້ອງໄດ້ເດີນທໍ່ນ້ຳໃໝ່ໃຫ້ມັນໃຫຍ່ກວ່າເກົ່າ, ໃຫ້ນ້ຳມັນມາຫຼາຍ, ມັນມາແຮງ, ມັນຈຶ່ງຈະເຮັດໃຫ້ນ້ຳນະມັນແຮງເນາະ. ຖ້າຍັງບໍ່ມີແຜນວາງທໍ່ໃໝ່, ນ້ຳກໍຈະເປັນແບບນີ້ເນາະ, ບໍ່ພໍກັນໃຊ້. ປານນັ້ນເດ້ ຄົນໄທວຽງຈັນຫາດູຖູກ ເຈົ້າເອີຍ, ດູຖູກແຂວງນ້ອຍໆ ຫາວ່າບ້ານນອກຈັ່ງຊັ້ນຈັ່ງຊີ້. ໂອ້ຍ ເຈົ້າໄປເບິ່ງແດ່ ເມືອງໄກສອນພົມວິຫານ ເພິ່ນໃຫ້ຕ່າງປະເທດມາສຳປະທານ, ເປັນພວກຟີລິບປິນມາສຳປະທານ ເຮັດນ້ຳປະປາຢູ່ສະຫວັນນະເຂດ. ແມ້ແຕ່ຢູ່ໄກສ່ຳໃດກໍນ້ຳກໍບັກແຮງໆ. ຍ້ອນຫຍັງ? ຍ້ອນເຂົາມີເງິນ, ເຂົາລົງທຶນ, ລົງທຶນເດີນທໍ່ໃໝ່, ທໍ່ໃຫຍ່ກວ່າຂາອີກທຸກຄົນເອີຍ, ທໍ່ທີ່ເຂົາເດີນໃໝ່. ແລ້ວກໍເຂົາວາງລະບົບໃໝ່ເນາະ, ສະອາດກໍສະອາດ, ແຮງກໍແຮງ, ແຕ່ວ່າຈະແພງ, ຄ່ານ້ຳຢູ່ທີ່ເມືອງໄກສອນຈະແພງກວ່ານະຄອນຫຼວງວຽງຈັນເນາະ. ກໍຄວນໄປຖອດຖອນບົດຮຽນນຳເຂົາເບິ່ງ, ເຂົາເຮັດແນວໃດ, ສຶກສາເບິ່ງເບິ່ງ. ເຈົ້າເປັນເມືອງຫຼວງ ບໍ່ອາຍແຂວງນ້ອຍໆ ນີ້ບໍ? ບໍ່ອາຍເມືອງນ້ອຍໆ ນີ້ບໍ? ປານນັ້ນໄທບ້ານໄທເມືອງພວກເຈົ້າກໍດູຖູກເຂົາ ວ່າເຂົາບ້ານນອກຈັ່ງຊັ້ນຈັ່ງຊີ້. ໂອ້ຍ ຖ້າເພິ່ນວ່າຄົນນີ້ມາທາງໃຕ້ນີ້ ມາທາງສະຫວອກສະຫວັນ ມາທາງອັນນີ້ນີ້ ເພິ່ນວ່າບ້ານນອກເດ້ ເພິ່ນເວົ້າ ພວກເພິ່ນບໍ່ເຄີຍໄປເຫັນ. ແມ່ນຢູ່ ສະຫວັນນະເຂດມັນເປັນເມືອງໃຫຍ່ ເມືອງກວ້າງ ກວ້າງກວ່າແຂວງວຽງຈັນ ນະຄອນຫຼວງວຽງຈັນ. ມັນກໍຈະມີເຂດບ້ານນອກ ເຂດໃນເມືອງ ມັນກໍເປັນຈັ່ງຊັ້ນ. ຊິເອົາມາປຽບທຽບກັນເບິດມັນກໍບໍ່ໄດ້ເນາະ. ຂະໜາດວ່າຄົນໃນເມືອງຫຼວງວຽງຈັນ ຄົນໃນເມືອງວ່າຊັ້ນ ເພິ່ນວ່າ ຄົນໃນເມືອງ ແຕ່ວ່າເບິ່ງນ້ຳປະປາເດ້ ກໍບໍ່ພໍໃຊ້ເນາະ.